ຄວາມຮຸນແຮງຂອງໄຂ້ເລືອດອອກ ແລະ ການປ້ອງກັນດ້ວຍວັກຊີນ. ສະບາຍດີທຸກຄົນ ທຸກທ່ານ, ມື້ນີ້ພວກເຮົາຈະມາຮູ້ຈັກກັບໄຂ້ເລືອດອອກ ໂລກຮ້າຍທີ່ມີຍຸງເປັນພາຫະ ແລະ ອາດຮຸນແຮງຮອດຂັ້ນເສຍຊີວິດໄດ້, ພ້ອມທັງຮຽນຮູ້ວິທີການປ້ອງກັນທີ່ດີທີ່ສຸດໃນປັດຈຸບັນ, ນັ້ນຄືການສີດວັກຊີນປ້ອງກັນໄຂ້ເລືອດອອກ. ຄວາມຮຸນແຮງຂອງໄຂ້ເລືອດອອກ. ໄຂ້ເລືອດອອກເກີດຈາກເຊື້ອໄວຣັສເດັງກີ, ມີສີ່ສາຍພັນທຸ ຄື DN1 ຫາ DN4 ແລະ ມີຍຸງລາຍເປັນພາຫະນຳໂລກ, ໂດຍສະເພາະໃນຊ່ວງລະດູຝົນ. ຜູ້ປ່ວຍຈະມີອາການໄຂ້ສູງອັບພັນ, ປວດຫົວ, ປວດເມື່ອຍຕາມຕົວ, ໜ້າແດງ, ມີຜື່ນ ຫຼື ເລືອດອອກງ່າຍ. ບາງລາຍອາດມີອາການຮຸນແຮງ ເຊັ່ນ ຄວາມດັນຕ່ຳ, ເລືອດອອກໃນອະໄວຍະວະພາຍໃນ, ພາວະຊ໊ອກ ຮອດຂັ້ນເສຍຊີວິດ. ເດັກນ້ອຍ, ຜູ້ສູງອາຍຸ ແລະ ຜູ້ທີ່ເຄີຍຕິດເຊື້ອເດັງກີມາກ່ອນ ມີຄວາມສ່ຽງສູງຕໍ່ການເກີດໂລກທີ່ຮຸນແຮງ. ເປັນຫຍັງຜູ້ປ່ວຍໄຂ້ເລືອດອອກຈຶ່ງມີເລືອດອອກພາຍໃນ, ຊ໊ອກ ແລະ ເສຍຊີວິດໄດ້? ຫຼາຍຄົນສົນໃຈວ່າໄຂ້ເລືອດອອກເປັນແຄ່ໂລກໄຂ້ທຳມະດາ, ເປັນຫຍັງບາງລາຍຈຶ່ງມີອາການຮຸນແຮງຮອດຂັ້ນເລືອດອອກໃນອະໄວຍະວະພາຍໃນ, ພາວະຊ໊ອກ ຫຼື ແມ່ນແຕ່ເສຍຊີວິດ? ມື້ນີ້ພວກເຮົາຈະອະທິບາຍໃຫ້ເຂົ້າໃຈຊັດເຈນ, ເປັນຫຍັງຈຶ່ງມີເລືອດອອກໃນອະໄວຍະວະພາຍໃນໄວຣັສເດັງກີ VZKD ສົ່ງຜົນຕໍ່ຫຼອດເລືອດຝອຍທົ່ວຮ່າງກາຍ, ເຮັດໃຫ້ຜະໜັງຫຼອດເລືອດຮົ່ວ, ສົ່ງຜົນໃຫ້ຂອງຫຼໍ່ ແລະ ເລືອດຊຶມອອກນອກຫຼອດເລືອດ, ເກີດພາວະເກັດເລືອດຕ່ຳ ຊຶ່ງເປັນສ່ວນສຳຄັນໃນການຫ້າມເລືອດ. ເມື່ອເກັດເລືອດຕ່ຳ ແລະ ຜະໜັງຫຼອດເລືອດເສຍຫາຍ, ຈຶ່ງເຮັດໃຫ້ເລືອດອອກງ່າຍ ເຊັ່ນ ອາຈຽນເປັນເລືອດ, ຖ່າຍດຳ, ເລືອດໃນລຳໄສ້, ເລືອດອອກໃຕ້ຜິວໜັງ ຫຼື ໃນອະໄວຍະວະສຳຄັນ ເຊັ່ນ ສະໝອງ, ປອດ. ເປັນຫຍັງຈຶ່ງເກີດພາວະຊ໊ອກເມື່ອຫຼອດເລືອດຮົ່ວ, ຂອງຫຼໍ່ໃນກະແສເລືອດຫາຍໄປຢ່າງລວດເລັວ, ຮ່າງກາຍຂາດນ້ຳ, ເລືອດໄປລ້ຽງອະໄວຍະວະບໍ່ພໍ, ຄວາມດັນໂລຫິດຕ່ຳ, ຫົວໃຈເຮັດວຽກໜັກຫຼາຍຂຶ້ນ ແຕ່ບໍ່ສາມາດຊົດເຊີຍປະລິມານເລືອດທີ່ສູນເສຍໄດ້, ເອີ້ນວ່າພາວະຊ໊ອກຈາກໄຂ້ເລືອດອອກ ຮຸຍເອນິໂປມັກນິເອລເຍແຮ. ເປັນຫຍັງຈຶ່ງອາດເສຍຊີວິດຖ້າບໍ່ໄດ້ຮັບການຮັກສາທັນເວລາ? ອະໄວຍະວະສຳຄັນເຊັ່ນ ສະໝອງ, ຕັບ, ໄຕຂາດເລືອດ ແລະ ລົ້ມເຫຼວ. ເລືອດອອກໃນສະໝອງ ຫຼື ປອດ, ຢຸດຫາຍໃຈ, ຄວາມດັນເລືອດຕ່ຳຕໍ່ເນື່ອງ, ຫົວໃຈຢຸດເຕັ້ນ. ການເສຍຊີວິດຈາກໄຂ້ເລືອດອອກມັກເກີດໃນຊ່ວງວິກິດຂອງໂລກ ຄືວັນທີ 3 ຫາ 7 ຫຼັງເລີ່ມມີໄຂ້, ເຊິ່ງຕ້ອງເຝົ້າລະວັງອາການຢ່າງໃກ້ຊິດ. ສະຫຼຸບ, ໄຂ້ເລືອດອອກບໍ່ແມ່ນພຽງແຕ່ໄຂ້, ແຕ່ເປັນໂລກທີ່ມີຄວາມສ່ຽງຮ້າຍແຮງຕໍ່ຜະໜັງຫຼອດເລືອດ. ເລືອດລົ້ນ, ເກັດເລືອດຕ່ຳ, ຮ່າງກາຍຂາດນ້ຳ ເປັນອັນຕະລາຍຕໍ່ຊີວິດ. ການປ້ອງກັນໄຂ້ເລືອດອອກຄືປ້ອງກັນບໍ່ໃຫ້ຍຸງກັດ, ໃສ່ມຸ້ງທາຢາກັນຍຸງ, ໃສ່ເສື້ອແຂນຍາວ ແລະ ກຳຈັດແຫຼ່ງເພາະພັນຍຸງໃນບ້ານ ເຊັ່ນ ກຳມະຄວາມພາຊະນະເກັບນ້ຳ ຫຼື ໃສ່ຊາຍອາເບັດ. ສອງ ສີດວັກຊີນປ້ອງກັນໄຂ້ເລືອດອອກ. ປັດຈຸບັນມີວັກຊີນທີ່ຜ່ານການຮັບຮອງ ເຊັ່ນ ເຮີນກາ ຊ່ວຍປ້ອງກັນໄຂ້ເລືອດອອກໄດ້ທຸກສາຍພັນ, ລົດຄວາມຮຸນແຮງ ແລະ ໂອກາດເຂົ້ານອນໂຮງໝໍ. ແນະນຳສຳລັບຜູ້ທີ່ເຄີຍເປັນໄຂ້ເລືອດອອກມາກ່ອນ ຫຼື ໃນພື້ນທີ່ທີ່ມີການລະບາດ, ເໝາະສຳລັບຜູ້ທີ່ມີອາຍຸ 4 ປີຂຶ້ນໄປ. ສະຫຼຸບ, ໄຂ້ເລືອດອອກອາດຈະເບິ່ງເໝືອນໂລກທົ່ວໄປ, ແຕ່ຄວາມຮຸນແຮງນັ້ນບໍ່ທຳມະດາ. ການປ້ອງກັນໂດຍການສີດວັກຊີນຮ່ວມກັບການຄວບຄຸມຍຸງລາຍເປັນວິທີທີ່ດີທີ່ສຸດໃນການປົກປ້ອງຕົນເອງ ແລະ ຄົນທີ່ທ່ານຮັກ. ຢ່າລໍຖ້າໃຫ້ເຈັບປ່ວຍກ່ອນ. ສີດວັກຊີນວັນນີ້ເພື່ອຊີວິດທີ່ປອດໄພໃນອະນາຄົດ.